ເດືອນ 11 12 ນີ້ແຫຼະ ເຈົ້າຊິໄດ້ເຫັນດອກບົວຕອງ ຫຼືວ່າດອກຕາເວັນເນາະ ພີ່ນ້ອງເນາະ. ທາງລາວເຂົາຊິເອີ້ນດອກຕາເວັນ, ທາງຝັ່ງໄທເຂົາຊິເອີ້ນວ່າດອກບົວຕອງ ພີ່ນ້ອງເອີຍເນາະ. ລຸ່ມພຸ້ນແຫຼະ ໂທ້ ເສັ້ນທາງໄປເມືອງທ່າແຕງ ພີ່ນ້ອງເອີຍ ສວຍງາມ. ໜ້າຈະຄຸ້ນໆນະ ລົດຄັນນີ້ ພີ່ນ້ອງເອີຍເນາະ ນີ້. ຄຸ້ນໆແຮງໃນລົດຄັນນີ້. ໂອ້ໂທ້ ແຕ່ງຕົວຫຼໍ່ເວີຍ. ສະບາຍດີແດ່ເດີ. ສະບາຍດີເດີ. ຫາກະຕື່ນແຕ່ນອນ ນອນຢູ່ນີ້. ເອີຍ ອີ່ຫຼີ ນອນຢູ່ນີ້ບໍ່ຄືນນີ້? ເອົາ ນອນບໍ່ໄດ້. ໂທ້ ສວຍງາມພີ່ນ້ອງ. ເປົ່າຜົມບໍ່ກີ້ນີ້? ຕຽມໄປບ້ານບ່າວນົງເນາະ ພີ່ນ້ອງເນາະ. ປ້າ ວັນນີ້ສວຍພິເສດເລີຍ ນ້ອງບອງເພິ່ນ ພີ່ນ້ອງເອີຍ. ພິເສດເດ້ມື້ນີ້ ເບິ່ງຕິ ບ່າວຕູນຈົນເບິ່ງຈົນບໍ່ກະພິບຕາເພິ່ນ. ສອງ ແຕ່ວ່າບໍ່ຮູ້ວ່າບ່າວໂກ້ເພິ່ນຊິກັບມາ. ໃຫ້ນ້ອງບອງຖືກ້ອງອີກບໍ່ບັດນີ້? ໄປນ້ອງກະເດີຍ. ໂອ້ຍ ດຽວອອກເດີນທາງ ພີ່ນ້ອງເອີຍ. ໄປເຖົ້າ ໂອ້ ຄັກເດີເຮີ້ຍ ໄປກ່ອນເດີເຮີ້ຍເດີ. ໄປ ພີ່ນ້ອງ. ປ້າໂທ້ ພີ່ນ້ອງເອີຍເນາະ. ເປີດພາບມາມື້ນີ້ກະຢູ່ພີ້ ລະຫວ່າງແດນຕໍ່ແດນເນາະ ພີ່ນ້ອງເນາະ. ແດນທ່າແຕງກັບປາກຊ່ອງ ພີ່ນ້ອງເອີຍ. ປ້າໂທ້ ນີ້ແຫຼະ ຊິໄດ້ເຫັນດອກຕາເວັນ ຫຼືວ່າດອກບົວຕອງ ກໍຍາມນີ້ເນາະ ພີ່ນ້ອງເນາະ. ຍາມເດືອນ 11 12 ພີ່ນ້ອງເອີຍ ເດືອນ 11 12 ນີ້ແຫຼະ ເຈົ້າຊິໄດ້ເຫັນດອກບົວຕອງ ຫຼືວ່າດອກຕາເວັນເນາະ ພີ່ນ້ອງເນາະ. ທາງລາວເຂົາຊິເອີ້ນດອກຕາເວັນ, ທາງຝັ່ງໄທເຂົາຊິເອີ້ນວ່າດອກບົວຕອງ ພີ່ນ້ອງເອີຍເນາະ. ປ້າໂທ້ ແດນຕໍ່ແດນ ພີ່ນ້ອງເອີຍ. ແດນລະຫວ່າງທ່າແຕງກັບປາກຊ່ອງ ພີ່ນ້ອງເອີຍ. ພຸ້ນ ພຸ້ນ ພຸ້ນເລີຍ ຢູ່ພຸ້ນ ພຸ້ນ ແດນຕໍ່ແດນ ເປັນດ່ານເດີ ພີ່ນ້ອງເດີ. ແດນລະຫວ່າງທ່າແຕງກັບປາກຊ່ອງ ອັນນີ້ເປັນທ່າແຕງແລ້ວ ພີ່ນ້ອງເອີຍເນາະ. ບ່າວໂກລົງມາທ່າແຕງ ພີ່ນ້ອງເອີຍເນາະ. ທັງບ້ານບ່າວອານົງ ແລ້ວກະບ້ານບ່າວຕູນ ພີ່ນ້ອງເອີຍເນາະ. ແຕ່ກ່ອນກະບ່າວໂກເອງກະຢູ່ທ່າແຕງຄືກັນນີ້ແຫຼະ ພີ່ນ້ອງເອີຍ. ເຈົ້າ ຢູ່ເທິງຫະ ຂຶ້ນວິດຄ້າຍທະຫານເມືອງ ພີ່ນ້ອງເອີຍ ຢູ່ທີ່ບ້ານແມ່ໜູນັ້ນແຫຼະ. ບ່າວໂກຢູ່ຫັ້ນ ພີ່ນ້ອງເອີຍ ແຕ່ກ່ອນເນາະ ພີ່ນ້ອງເນາະ. ໂທ້ ວັນນີ້ກະບໍ່ໃຫ້ສັກສາເສຍເວລາ ພີ່ນ້ອງເອີຍເນາະ. ກະສະບາຍດີເດີ ພໍ່ແມ່ພີ່ນ້ອງເນາະ. ມື້ນີ້ກະມາຢູ່ກັບຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເອີຍ. ວັນນີ້ກະບໍ່ໄດ້ປົດໝວກປົດຫຍັງເດີ ພີ່ນ້ອງເດີ. ຕອນເຊົ້າເນາະ ພີ່ນ້ອງເນາະ ນີ້ ປະມານ 9 ໂມງປາຍ ນ້ອງເອີຍ. ກະຊິເຂົ້າໄປທາງບ້ານບ່າວອານົງນັ້ນແຫຼະ ພີ່ນ້ອງ ແລ້ວກະອັບເດດຂ່າວສານໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເນາະ ພີ່ນ້ອງເນາະ. ມື້ນີ້ກະມື້ສັນວັນດີ ພີ່ນ້ອງເອີຍເນາະ. ມື້ທີ່ວ່າຜູກແຂນນ້ອງເອວາເນາະ ພີ່ນ້ອງເນາະ ຂອງລູກສາວບ່າວອານົງ ພີ່ນ້ອງເອີຍເນາະ. ກະໄດ້ໄປຄືກັນ ພີ່ນ້ອງເອີຍ. ໂທ້ ນີ້ດອກຕາເວັນ ຫຼືວ່າດອກບົວຕອງ ພີ່ນ້ອງເອີຍ. ໄປພີ່ນ້ອງ ດຽວເຮົາໄປເຈີກັນທາງເມືອງທ່າແຕງເລີຍ ພີ່ນ້ອງເອີຍ. ບໍ່ຮູ້ວ່າຊິເຂົ້າໄປທາງບ້ານນ້ອງບອງບໍ່. ຖ້າວ່າເຂົ້າໄປທາງນັ້ນກະຊິໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເນາະ ພີ່ນ້ອງເນາະ. ໄປ let's go ດຽວເຮົາໄປເບິ່ງນຳກັນເລີຍ ພີ່ນ້ອງເອີຍ. ດອກບົວຕອງເພິ່ນ ຫຼືວ່າດອກຕາເວັນນັ້ນເອງ ພີ່ນ້ອງເອີຍ. ປ້າໂທ້ ພີ່ ນີ້ ໄປ ບາດນີ້ ຕອນນີ້ເຂົ້າສູ່ບ້ານທຳອິດ ຊາຍແດນຕໍ່ແດນ ແດນຕໍ່ແດນເນາະພີ່ນ້ອງເນາະ ເປັນບ້ານຫຼັກຂາວພີ່ນ້ອງເອີຍ. ຖ້າວ່າຂຶ້ນໄປທາງປາກຊ່ອງກໍເປັນບ້ານທຳອິດ ກໍແມ່ນວ່າບ້ານໜອງສູງພີ່ນ້ອງເອີຍ. ນີ້ ມີລົມເດີພີ່ນ້ອງເດີ ມີລົມແດ່ຈັກໜ້ອຍໜຶ່ງພີ່ນ້ອງເອີຍ ແຕ່ວ່າທ້ອງຟ້າກໍຖືວ່າແຈ່ມໃສພີ່ນ້ອງ ເຫັນບໍ່? ທ້ອງຟ້າກໍແຈ່ມໃສ ອາກາດກໍສົດໃສແຈ່ມໃສມື້ນີ້ພີ່ນ້ອງເອີຍ ເໝາະກັບມື້ສັນວັນດີເລີຍ ຜູກແຂນນ້ອງເອວາພຸ້ນເນາະພີ່ນ້ອງເນາະ. ໄປ ດຽວເຮົາເຈີກັນທີ່ເມືອງທ່າແຕງເລີຍພີ່ນ້ອງເອີຍເນາະ ໄປ let's go. ເປີດພາບໃໝ່ພີ່ນ້ອງເອີຍ ນີ້ກໍບ່ອນອີກຈຸດໜຶ່ງເນາະພີ່ນ້ອງເນາະ ທີ່ວ່າດອກຕາເວັນເພິ່ນງາມ ງາມພີ່ນ້ອງເອີຍ ຫຼືວ່າດອກບົວຕອງ ງາມແຮງໝ່ອງນີ້ພີ່ນ້ອງເອີຍ. ເຫັນບໍ່? ເຫຼືອງອະເຫີເລີຍ ຝັ່ງຊ້າຍຝັ່ງຂວາ ງາມພີ່ນ້ອງເອີຍເນາະ. ດອກບົວຕອງ ຫຼືວ່າດອກຕາເວັນພີ່ນ້ອງເອີຍ ທາງຝັ່ງໄທເຂົາຊິເອີ້ນວ່າດອກບົວຕອງ ທາງຝັ່ງລາວເຂົາຊິເອີ້ນວ່າດອກຕາເວັນພີ່ນ້ອງເອີຍ. ນີ້ ໂຕ ຢ້ານໄມເຮົາບໍ່ໄດ້ຍິນຈ້ອຍພີ່ນ້ອງເອີຍ. ສວຍງາມແຮງພີ່ນ້ອງເອີຍເນາະ ຜູ້ ບໍ່ໄດ້ຮອດລຸ່ມພຸ້ນແຫຼະຜູ້ ໂທ້ ເສັ້ນທາງໄປເມືອງທ່າແຕງພີ່ນ້ອງເອີຍ ສວຍງາມ. ໄປ ດຽວເຮົາອອກເດີນທາງກັນອີກຕື່ມເນາະພີ່ນ້ອງເນາະ. ຕໍ່ໄປກໍແມ່ນວ່າທ່າແຕງຟາມຣີສອດພີ່ນ້ອງເອີຍ ໝ່ອງທີ່ວ່າເຮົາໄປພານ້ອງອຳພອນ ແລ້ວກະນ້ອງບອງເພິ່ນໄປທ່ຽວນັ້ນເອງເນາະພີ່ນ້ອງເນາະ. ໄປ let's go ໄປພີ່ນ້ອງເອີຍ. ເປີດພາບມາກັບພີ່ ມາໂຜທີ່ບ້ານນ້ອງບອງເດີພີ່ນ້ອງເດີ. ມາໂຜໜ້າຢູ່ທີ່ບ້ານນ້ອງບອງບາດນີ້ພີ່ນ້ອງເອີຍເນາະ ບ້ານອາຫັງ ເມືອງທ່າແຕງ ແຂວງເຊກອງພີ່ນ້ອງເອີຍ. ແຕ່ວ່າອາກາດຄືເວົ້າແຫຼະພີ່ນ້ອງເອີຍ ແຈ່ມໃສແຮງແຮງມື້ນີ້ນີ້ ແດດອອກຈ່າງປ່າງເລີຍ. ໄປເຂົ້າຫາເພິ່ນກ່ອນນີ້ຈັງເນາະ ນ້ອງບອງເພິ່ນນີ້. ນີ້ ກໍແລ້ວຈຶ່ງອອກພ້ອມກັນພີ່ນ້ອງເອີຍເນາະ. ອອກໄປບ້ານບ່າວນົງພີ່ນ້ອງ ໄປຜູກແຂນນ້ອງເອວາເພິ່ນ ໄປນຳກັນ. ໂອ້ຍ ຜ່ານແລ້ວ ວ້າວ ເຫັນບໍ່ພີ່ນ້ອງເອີຍ ເຂົາເຈົ້າຕາກກາແຟ ໂອ້ໂທ້ ມີແຕ່ກາແຟເບິດເຕັມກາງບ້ານເລີຍບັດນີ້ ເພາະວ່າມື້ນີ້ມັນແດດແຮງເດ້ ເຕັມເລີຍກາງບ້ານນີ້ມີແຕ່ກາແຟ. ນີ້ ມາຫານ້ອງບອງເພິ່ນ. ລົດໃຜອັນນີ້ ສະມາຄຸ້ນໆແທ້ເຮີ້ຍ ລົດນີ້ ອ້າຍ ເບິ່ງຕິ ມີແຕ່ກາແຟພີ່ນ້ອງເອີຍ ຢູ່ບ້ານນ້ອງບອງນີ້ ເຕັມໄປດ້ວຍກາແຟ ນີ້ ປາໂທ້ ກາແຟກໍເປັນກາແຟເຂົາເຈົ້າອິ້ວ ອິ້ວແລ້ວກໍມາຕາກຈັ່ງຊີ້ ຕາກແລ້ວຈຶ່ງໄປສີເນາະພີ່ນ້ອງເນາະ. ນີ້ ໂທ້ ນີ້ ຕາກແລ້ວກໍຈະໄປສີກາແຟ ປາໂທ້ ເປັນເສດຖະກິດບ້ານກາແຟເລີຍເດ້ພີ່ນ້ອງເອີຍ. ງາມໆ ນີ້ ທາງນີ້ ພຸ້ນ ເຕັມໄປດ້ວຍກາແຟທາງນັ້ນ ປາໂທ້ ເຂົາເຈົ້າຕາກກາແຟໂດຍສະເພາະເລີຍ ໃນກາງບ້ານເນາະພີ່ນ້ອງເນາະ. ໂທ້ ອາກາດສົດໃສແຮງມື້ນີ້ພີ່ນ້ອງເອີຍ. ໂອ້ ໂທ້ ເປັນ ກາແຟ ເຂົາເຈົ້າອິ້ວແລ້ວ ແລ້ວອິ້ວ ນີ້ ແລ້ວນີ້ກະໃສ່ກະສອບ ຈຶ່ງໄປສີ ໄປສີໃຫ້ເປັນເມັດແນວນີ້ ແລ້ວສີກໍຈຶ່ງໄປຂົ້ວ ຂົ້ວໄປແປງເປັນສຳເລັດຮູບເນາະພີ່ນ້ອງເນາະ. ນີ້ ປາໂທ້ ໜ້າຈະຄຸ້ນໆນະ ລົດຄັນນີ້ພີ່ນ້ອງເອີຍເນາະ ນີ້ ຄຸ້ນໆແຮງເລີຍລົດຄັນນີ້ ພີ່ ໂອ້ ຄຸ້ນແບບຄຸ້ນແຮງເລີຍຄັນນີ້. ມາບ້ານນ້ອງບອງເພິ່ນບາດນີ້ພີ່ນ້ອງເນາະ ມາອັບເດດ ໂທ້ ມາຮອດເຮືອນຮອດຊານແລ້ວພີ່ນ້ອງເອີຍ ມາທາງບ້ານນ້ອງບອງເດີ ພໍ່ແມ່ພີ່ນ້ອງເດີ ມາອັບເດດຂ່າວສານໃຫ້ພໍ່ແມ່ພີ່ນ້ອງ ໂທ້ ຖືວ່າ ອັນນີ້ພີ່ນ້ອງງາມ ກອງລາງເພິ່ນຫັ້ນ ໂອ້ໂທ້ ໄປເດີ ຂຶ້ນເທິງກ່ອນ ຈັກໄດ້ຢູ່ບໍ່ ອາໂທ້ ປະຕູນີ້ ນ້ອງບອງໄດ້ຢູ່ບໍ່? ບອງ ເຮັດຫຍັງ? ໃຊ່ແຫຼະບໍ່ຕູນນະ? ເຮີ້ຍ ມາລີ້ກັນນະບັດນີ້. ໂອ້ ຫາກະຕື່ນແຕ່ນອນເດີ. ໂອ້ໂທ້ ແຕ່ງຕົວຫຼໍ່ເວີຍ. ສະບາຍດີແດ່ເດີ. ສະບາຍດີເດີ. ຫາກະຕື່ນແຕ່ນອນເດີ ນອນຢູ່ນີ້. ເອີຍ ອີຫຼີ ນອນຢູ່ນີ້ບໍ່ຄືນນີ້? ໂອ້ໂທ້ ຄ້ານເມືອເດ້ ຄ້ານເມືອ. ປາໂທ້ ພີ່ນ້ອງເອີຍ ບ່າວຕູນເພິ່ນນອນຢູ່ນີ້ເດີມື້ຄືນນີ້. ນອນຢູ່ເຮືອນນະ. ນອນຢູ່ເຮືອນ. ເດີນມາ ມາເທື່ອໃດກໍເຫັນບ່າວຕູນ ພີ່ນ້ອງ ຢູ່ນີ້ມັນຍາມກັນຄູ່ຄືນ ບໍ່ຈັກເອີຍ. ໂອ້ຍ ມັນຍາມກັນ ເລື່ອງທຳມະດາ. ແມ່ນບໍ່? ຍາມໃດເຫັນຜູ້ອື່ນຊະບໍ? ກໍເຫັນຜູ້ນີ້ແຫຼະ ໜ້າຕາຫຼໍ່ໆນີ້ແຫຼະ. ອີຫຍັງເກາະ? ເກົ້າ ນີ້ແຫຼະຕິ ນີ້ແຫຼະ ຈັກໂມງແລ້ວ? ທັນ 9 ໂມງຕິ? 9 ໂມງ. ເອົາມານັ່ງນີ້. ເຫັນໂທມານີ້ຈັ່ງໃດ? ຮະ? ເຫັນໂທມາວ່າຊິມາຫາ ວ່າມີວຽກອີຫຍັງແຫຼະ? ນີ້ແຫຼະ ຊິມາຫາໂຕນີ້ແຫຼະ ຄິດວ່າຢູ່ເຮືອນ ມາຢູ່ນີ້ເນາະ. ພີ່ນ້ອງເອີຍ ບໍ່ທຳມະດາເລີຍ ມາຍາມ ແບບວ່າບໍ່ໃຫ້ຜູ້ອື່ນມາໃກ້ ແບບວ່າບໍ່ໃຫ້ຜູ້ອື່ນມາໃກ້ເລີຍ ບ່າວຕູນມາຍາມນ້ອງບອງເພິ່ນນີ້. ໂອ້ ທຳມະດາ ທຳມະດາ. ແຕ່ທ່າແຕງເຮົາຫາປາກຊ່ອງຈັກຫຼັກວະ? ຮອດຕົວເມືອງເລີຍບໍ່? ໂດຍ ຮອດ 28 ຕະຫຼາດ ກວ່າຕິ ຈັກກວ່າຕິ ເບິ່ງໃນແຜນທີ່ຕິ ຄືເຫັນປະມານ 30 30 ກວ່າບໍ່? ບໍ່ກວ່າ ປະມານ 10 ປາຍ ປາຍນິດໆນີ້ນະ ຮອດປາກຊ່ອງເລີຍເດ້. ເບິ່ງຊິເບິ່ງ ລອງປັກໝຸດໃສ່ຕິ. ເພາະວ່າມີ FC ລາວເພິ່ນຖາມ ເພິ່ນຢາກມາຫຼິ້ນມາຫຍັງຫັ້ນນະ. ມັນຊິລອງເບິ່ງ ກໍບໍ່ໄກ ປະມານ 30 ນີ້ແຫຼະ ປະມານ 30 ກໍ 20 ປາຍ 27 28 ປະມານນັ້ນ ຕາມທີ່ຈື່ເດ້. ນຸ່ງເຄື່ອງບໍ່ຢູ່ໃນນີ້ ນ້ອງບອງ? ເຮັດຫຍັງຢູ່ໃນ? ເຮັດຫຍັງຢູ່ໃນ? ຫຍັງຢູ່ໃນນະ? ທຳອະໄລຢູ່? ທຳອະໄລ? ກິນເຂົ້າແລ້ວເຮີ້ຍ. ຍັງ ຊິພາໄປກິນເຮືອນບ່າວນົງເລີຍ. ຢູ່ຫັ້ນບໍ່? ໂດຍ. ຄືກັນແຫຼະເຮົານີ້. ຕູ້ເຢັນ ຕູ້ເຢັນເພິ່ນ ພີ່ນ້ອງເອີຍ ນີ້ ຕູ້ເຢັນ ປາໂທ້ ເອີ ມັນຄືບໍ່ຮຸ່ງໄຟມັນນີ້ ປະຕູນ? ຮະ? ໄຟມັນ ບໍ່ໄດ້ສຽບເດ້. ແມ່ນບໍ່? ແມ່ນ. ເອົ້າ ຄືບໍ່ສຽບ? ບໍ່ຮູ້ແລ້ວ ນ້ອງບອງເພິ່ນນີ້. ປາທຸ ໃນຕູ້ເຢັນມີແຕ່ປາທູ ປາສອງໂຕ. ເອົ້າ ຄືບໍ່ສຽບຕູ້ເຢັນນະ? ຢ້ານເປືອງແຮງນີ້. ນີ້ ບັນຍາກາດພີ່ນ້ອງເອີຍ ພຸ້ນ ທາງຕົວເມືອງທ່າແຕງເບື້ອງນັ້ນ ທີ່ທາງປາກຊ່ອງເບື້ອງນີ້ພີ່ນ້ອງເອີຍເນາະ. ບອກເລີຍວ່າແຖວນີ້ເຕັມໄປດ້ວຍບ້ານກາແຟ. ຂາວແນ່ນະ ແມ່ນເບິດເລີຍກາແຟ ຕາກອ້ອມເຮືອນພີ່ນ້ອງເອີຍເນາະ. ຜູ້ເຖົ້າຜູ້ແກ່ເພິ່ນບໍ່ໄດ້ໄປໃສ ເພິ່ນກໍຊິງາມກາແຟນັ້ນແຫຼະພີ່ນ້ອງເອີຍເນາະ. ອ້າຍໂຕ ມາຫາບ່າວຕູນເພິ່ນອີກຕື່ມ. ເຮີ້ຍ ເມື່ອຍ. ຖ້າໄປພຸ້ນແຫຼະເນາະ. ໂດຍ. ຖ້າໄປຫາບ່າວຕຽງເພິ່ນພີ່ນ້ອງ. ຈັກເພິ່ນ ບ່າວນົງ ແມ່ນ ບ່າວນົງ ບ່າວນົງ ບ່າວຕຽງເພິ່ນກໍຢູ່ຫັ້ນແຫຼະ ຢູ່ບ່ອນດຽວກັນ. ຈັກເພິ່ນຕື່ນແລ້ວບໍ່ເດ້? ຕື່ນແລ້ວຕິເພິ່ນ. ຄື FC ທີ່ມາຫາບໍ່ ແຕ່ປາກຊ່ອງມານີ້? ໂດຍ FC ຝັ່ງໄທເພິ່ນຖາມຊື່ດອກ ເພິ່ນວ່າບາງເທື່ອໄດ້ໄປຫຼິ້ນປາກຊ່ອງ ເພິ່ນວ່າກະ ຮູ້ວ່າແຕ່ປາກຊ່ອງມາຫາທ່າແຕງນີ້ປະມານຈັກກິໂລ ເພິ່ນວ່າ. ຫຼາຍຄົນຢູ່ ທາງ FC ເພິ່ນເຊັດຖາມ ເພິ່ນຢາກມາຫຼິ້ນອີ່ຫຍັງຫັ້ນນະ ເພິ່ນຢາກຮູ້ ທາງໄລຍະທາງມັນໄກຫຼືໄກ? ກະບໍ່ໃກ້ ບໍ່ໃກ້ປານໃດດອກ. ໃກ້. ແຕ່ວ່າເສັ້ນທາງນີ້ບອກຕົງໆເລີຍ ຍາກ. ແມ່ນ ເປັນຂຸມ ມັນຍັງຂີ້ລ້າຍ ມັນເປັນຂຸມ ພີ່ນ້ອງ. ໂອ້ຍ ອັນນັ້ນມັນເປັນຂຸມພີ່ນ້ອງເອີຍເນາະ ຕັ້ງແຕ່ຕົວເມືອງປາກຊ່ອງໄປຫາເຂດຊາຍແດນທ່າແຕງກັບປາກຊ່ອງຫັ້ນ ຮອດນັ້ນພີ່ນ້ອງ. ຕັ້ງທາງທ່າແຕງນີ້ກະງາມ ພໍໄປໄດ້ຢູ່ ບໍ່ມີຂຸມພີ່ນ້ອງ ມີຂຸມເລັກໆນ້ອຍໆ ເຂົາກະເຈົ້າຂະແປງ. ແຕ່ວ່າທາງປາກຊ່ອງນີ້ ອັນນີ້ກະຍອມຮັບເລີຍວ່າເຂົາເຈົ້າບໍ່ໄດ້ແປງເລີຍ ທາງປາກຊ່ອງຫັ້ນ ຂຸມເບິ່ງສ່ຳໃດ ສ່ຳໃຫຍ່ສ່ຳໃດກໍຊ່າງ ປະຈັ່ງຊັ້ນແຫຼະທາງປາກຊ່ອງ. ແຕ່ຕົວເມືອງປາກຊ່ອງໄປຫາເຂດແດນທ່າແຕງນີ້ ມີແຕ່ຂຸມໝົດເທົ່ານັ້ນ. ແຕ່ປາກຊ່ອງ ຕົວເມືອງປາກຊ່ອງໄປຫາປາກເຊ ງາມອີກ ງາມແຮງອີກບາດນີ້ ງາມໂພດງາມໂພອີກ. ເສັ້ນທາງອັນນັ້ນເດ້ ເສັ້ນທາງເອກະຊົນເອີ້ນ. ບໍ່ແມ່ນຂອງລັດ ຂອງລັດໄດ້ແຕ່ເຄິ່ງໜຶ່ງ ຂອງລັດບໍ່ຮອດເຄິ່ງຊະນະ ຂອງລັດຫັ້ນ. ຮອດແຕ່ຫຼັກ 21 ຕິ ຂອງລັດ ບໍ່ແມ່ນ ກວ່າຫຼັກ 21 ຮອດຫຼັກ 10. ແຕ່ປາກເຊຫັ້ນ ມັນຈະມີຮອດນັ້ນ ເສັ້ນທາງລັດ ຈາກຫຼັກ 10 ຂຶ້ນໄປຫາປາກຊ່ອງແມ່ນເສັ້ນທາງເອກະຊົນ. ໂທ້ ໃຄມາດູ. ເອົ້າ ບາດນີ້ແຕ່ງໂຕບໍ່? ແຕ່ງໂຕແຕ່ງກາຍບໍ່? ນີ້ຜູ້ບ່າວລໍຖ້າ ລໍຖ້າເບິ່ງຄວາມງາມແຫຼະພີ່ນ້ອງເອີຍ ນີ້ ນີ້. ພີ່ນ້ອງເອີຍ ພໍດີລະ ສ່ຳນີ້ເຮົາໄປເຮືອນບ່າວນົງເພິ່ນ ໄປຜູກແຂນນ້ອງເອວາຣິນ ນ້ອງເອວາ ນ້ອງເອວາ ແຕ່ວ່າເພິ່ນເອີ້ນນ້ອງເອວາຣິນ ເອວາຣິນບໍ? ເອວາຣິນ ວັນນີ້ຕ້ອງກິນນ້ຳຕາ ແມ່ນບໍ່? ຮະ? ແມ່ນບໍ່? ສາວາຣິນ ສາວາຣິນ ສາວວາຣິນ ວາຣິນນີ້ຈັງຫວັດຢູ່ ຊື່ຈັງຫວັດຕະຫຼາດຢູ່ໄທ ຈັງຫວັດວາຣິນ. ຈັກເດ ຄືຊິແມ່ນຕິ. ແມ່ນຫັ້ນແຫຼະ ຈັງຫວັດ 70 ຈັງຫວັດ ຊິຮູ້ບໍ່ຢູ່ໄທ? ເຄີຍໄປໄທບໍ່? ບໍ່. ມີເງິນໄປເນາະ ມີເງິນກ່ອນຈຶ່ງໄປ. ມີເງິນໄປທ່ຽວຝັ່ງໄທ ພີ່ນ້ອງເອີຍ ຢາກໄປທ່ຽວຄືກັນເດ້. ຍັງເຮັດບັດສະປອດ. ດອງອັນນັ້ນຈະມີບັດຢູ່ບໍ່? ດອງໃຜ? ດອງໄອ້ຕອງ ໄອ້ຕອງອີ່ຫຍັງນະ ໄອ້ກອງ ໄອ້ຈ້ອງ. ມີ ມີ ມີບໍ່? ມີ ມື້ແລງຕົວະ ມື້ແລງບໍ່ດອງລາວ. ອ້າວ ສະບາຍດີເດ້. ເອີ ກະຂ້ອຍເຫັນເຂົາເຮັດຢູ່ຫັ້ນ ຄືຊິແມ່ນຕິ ຖ້າແມ່ນມື້ແລງກະ ຈັ່ງວ່າບໍ່ໄດ້ເບິ່ງລາຍລະອຽດ ຈັກໄປໃສລະບັດນະ ຈັກຊິໄປແນວໃດບັດນີ້ ບໍ່ເຫັນລະບັດ ໄປນຳນ້ອງບອງຕອນນັ້ນ ແມ່ນບໍ່? ແຕ່ວ່າຊິໄປນຳກັນ ເນາະ. ປ້າ ງາມຂະໜາດພີ່ນ້ອງເອີຍ ເອີ ງາມເຮີ້ຍ. ຍັງບໍ່ທັນເຫັນ ແລະ ມານີ້ຕິແຫຼະ ໄປລີ້ອີ່ຫຍັງຢູ່ຫັ້ນ ຢ່າມານີ້ ເອີຍ ວ່າລາວຖ່າຍຢູ່ນີ້ ວ້າວ ສວຍງາມພີ່ນ້ອງເອີຍ. ເຮັດຫຍັງອີກ? ນ້ຳລາຍຍ້ອຍເດ້. ເອົາ ນ້ອງກະເດ ສວຍງາມພີ່ນ້ອງ ເປົ່າຜົມມອງກີ້ນີ້ ເອີ ຕຽມໄປບ້ານບ່າວນົງເນາະພີ່ນ້ອງເນາະ. ປ້າ ວັນນີ້ສວຍພິເສດເລີຍ ນ້ອງບອງເພິ່ນພີ່ນ້ອງເອີຍ ພິເສດເດ້ມື້ນີ້ ເບິ່ງຕິ ບ່າວຕູນຈົນເບິ່ງຈົນບໍ່ກະພິບຕາເພິ່ນ. ສອງ ແຕ່ວ່າບໍ່ຮູ້ວ່າບ່າວໂກ້ເພິ່ນຊິກັບມາອີກບໍ່ຈັກໜ້ອຍ ຫຼືວ່າເພິ່ນຊິຈອດລົດຢູ່ເຮືອນບ່າວນົງ. ຫື ມານີ້ນີ້ ໂດຍ ກະມາ ບໍ່ ຄັນມາກະໃຫ້ສອນນ້ອງກະເດີຍໄປເລີຍ. ແຕ່ວ່າຄັນບໍ່ມາກະນ້ອງບອງຊິເອົາລົດລຸງລາວໄປ. ບັດນີ້ລົດເຈົ້າເດ້? ຄັນສົມມຸດວ່າບ່າວໂກ້ບໍ່ມານະ ເອີ ຄວາມໝາຍ ກະມາ ມາເນາະ ມາແລ້ວຈຶ່ງມາສົ່ງນ້ອງກະເດີຍກະໄດ້ ຄັນນ້ອງກະເດີຍລາວໄປຫັ້ນ. ພໍດີເລີຍ ບ່າວໂກ້ມານີ້ກະມາຮັບນ້ອງກະເດີຍເລີຍ. ເອີ ຄັນວ່າບ່າວໂກ້ບໍ່ເຂົ້າມາເດ້? ກະບາງເທື່ອກະຂີ່ນຳ ສົມມຸດບ່າວຕຽງເຂົ້າມາ ຂີ່ນຳບ່າວຕຽງອີກ. ແຕ່ລາວບໍ່ເຂົ້າມາຫັ້ນຕິ? ຢ້ານລາວບໍ່ເຂົ້າມາທາງນີ້. ເອີ ຢ້ານລາວຊິໄປທາງລຸ່ມຫັ້ນ. ມັນຊິໄປທາງໃດທາງລຸ່ມ? ໄປທາງນັ້ນເລີຍ. ສົມມຸດ ບໍ່ ສົມມຸດວ່າບ່າວຕຽງລາວບໍ່ເຂົ້າມາຕອນນີ້ນີ້ນະ ຕອນເຊົ້າ ຕອນນີ້ລາວບໍ່ມາຢູ່ແລ້ວ. ເອີ ບັດນ້ອງກະເດີຍເດ້? ເອີ ຖືກແລ້ວ. ຕອນໄປນີ້ຂີ່ກັບບ່າວໂກ້ກໍໄດ້ ນ້ອງກະເດີຍ ບັດມານີ້ບາງທີບ່າວຕຽງເຂົ້າມາເນາະ. ຂີ່ລົດບ່າວຕຽງມາເລີຍ. ເອີ ນັ້ນນະ ມັນຊິເປັນຫຍັງ ຂີ່ໄປນັ້ນກໍໄດ້ ມັນຈຶ່ງບໍ່ເສຍເວລາ. ບາງທີຂ້ອຍກໍຊິເອົາລົດມາຄືກັນ ຖ້າບໍ່ຢາກຂີ່ນຳບ່າວຕຽງ ຂີ່ນຳຂ້ອຍ ບາງທີຂ້ອຍບັດເມືອຕອນແລງນີ້ມັນຈັ່ງສະບາຍ. ກຽມພ້ອມແລ້ວເນາະ ສອງຄົນນີ້. ພ້ອມແລ້ວບໍ່? ພ້ອມຕູດວ່າຊັ້ນ. ພ້ອມຕີເລີຍ. ພ້ອມຕູດວ່າຊັ້ນ. ເຈົ້ານີ້ນຸ່ງຊຸດຊົນເຜົ່າໄປເດີ ບ່າວນົງບອກຈັ່ງຊັ້ນ ບອກອ້າຍ. ນຸ່ງຊຸດຊົນເຜົ່າໄປ. ບໍ່ມີດອກ. ໃຫ້ເຂົາເຈົ້າເຕັ້ນລຳໄດ້ນັ້ນ. ຂຽນເຕັ້ນບໍ່? ບໍ່ມີ. ເອີ້ນຂວັນເນາະ ກໍຕ້ອງເຕັ້ນ. ອັນນີ້ ມີແຕ່ນຸ່ງສິ້ນເນາະ. ແຕ່ບ່າວຕູນຫຍອກຊື່ໆ. ເອີ ໃສ່ຊຸດແນວໃດກໍໄດ້ຜູກແຂນ ເພາະວ່າກໍບໍ່ມີດອກ ຕົວເຕັ້ນລຳມັນບໍ່ມີດອກ ມີແຕ່ເຂົາເຈົ້າຜູກແຂນຊື່ໆຕິ ບໍ່ເຄີຍເຫັນດອກ ແຕ່ວ່າຜູກແຂນແລ້ວກໍເຕັ້ນນຳ. ສ່ວນຕອນແລງ ຖ້າເບິ່ງເຂົາເຈົ້າກິນນັ້ນແຫຼະ ແຕ່ວ່າເຂົາກໍບໍ່ໄດ້ກິນປານໃດດອກ ຢູ່ເຮືອນບ່າວນົງ ມີແຕ່ພໍ່ເຖົ້າເພິ່ນແຫຼະ ກັບນ້ອງເມຍລາວຫັ້ນ ລາວກໍຢູ່ຫັ້ນຄືກັນ ແລ້ວກະນ້ອງລາວຫັ້ນ. ໂທ້ ພີ່ນ້ອງເອີຍ ມື້ນີ້ນ້ອງບອງເພິ່ນງາມພິເສດ ບ່າວຕູນນີ້ຈົນບໍ່ຢາກກະພິບຕາພຸ້ນແຫຼະ ເບິ່ງ. ຄືບ່າວໂກ້ ແທ້ ຈັ່ງໃດ? ບ່າວຕູນນີ້ຄືບ່າວໂກ້ມາເທື່ອໃດພີ່ນ້ອງເນາະ ມາຕອນໃດກະເຫັນຕະຫຼອດຢູ່ນີ້. ຈັກເມືອເຮືອນຢູ່ບໍ່? ເມືອຢູ່ບໍ່ເຮືອນເອີຍ? ບໍ່? ເມືອ ບໍ່ເມືອເນາະ. ເອີຍ ຄິດວ່າບໍ່ເມືອເຮືອນ ເອີ ຢູ່ນີ້ເລີຍ. ເມືອ. ພໍ່ແມ່ນ້ອງບອງໄປໃສມື້ນີ້? ມື້ນີ້ພັກຜ່ອນ. ເຂົາພັກຜ່ອນ. ໂດຍ. ເອີ ອ້າຍຈະໄດ້ໄປໃສ ອ້າຍ? ອ້າຍໄປວຽກສວນນົມ. ໄປສວນນົມ. ນ້ອງບໍ່ໄດ້ໄປ ພັກຜ່ອນມື້ນີ້. ໂດຍ. ແປວ່າໄປມື້ໜຶ່ງ ແລ້ວກໍພັກມື້ໜຶ່ງບໍ່ ແມ່ນບໍ່? ໄປສອງມື້. ໄປສອງມື້. ພັກມື້ໜຶ່ງ ວຽກສວນນົມ. ອໍ ຕົວເອງໄປເລື້ອຍໆ. ອໍ ໄປເລື້ອຍໆ. ແລ້ວລະບໍ່ກາເຟຈ້ະ? ຍັງໜ້ອຍດຽວ. ຍັງໜ້ອຍດຽວ. ໂອ້ຍ ກໍຢາກສ່ຳກັນກັບອັນນັ້ນແຫຼະເນາະ ກັບນ້ອງອຳພອນເພິ່ນ ເພິ່ນກໍວ່າຍັງໜ້ອຍດຽວຂອງເພິ່ນ. ເພິ່ນວ່າມື້ນີ້ເກັບແລ້ວ. ມື້ນີ້ນີ້ ມື້ນີ້ເພິ່ນກໍໄປຫັ້ນແຫຼະເນາະ. ໄປເກັບກາເຟເພິ່ນ. ນ້ອງບອງນີ້ຢຸດ ໂຈະງານ ຄາໄປຜູກແຂນນ້ອງເອວາຣິນເພິ່ນ. ບັດນີ້ໃຫ້ບໍ່ຕູນແລ້ວໄປຊ່ອຍບັດນີ້ນີ້ ບໍ່ຕູນເນາະ. ເສົາເດ້ ເສົາເດ້ຊິໄປ. ເສົາເດ້. ບັດນີ້ນ້ອງບອງບໍ່ໄປຊ່ອຍບໍ່ຕູນບັດນີ້ນີ້ ແລ້ວບໍ່ເກັບເຟສ ໄດ້ມີຢູ່ບໍ່ຄົນໄປເກັບ? ມື້ນີ້ບໍ່ມີ ຈັກມີຈັກບໍ່ມື້ນີ້ ດຽວຕອນແລງຊິເບິ່ງ. ເຫັນປະກາດຫາຢູ່ວ່າ ໃຫ້ເຂົາໄປເກັບຊ່ອຍ ໂລຈັກພັນບັດນີ້? 3000. 3000. ປະກາດຫາ ຄືບໍ່ແຊັດຫາໄອ້ດີຫັ້ນ ຫຼານຫາ ດີຫັ້ນບໍ່? ລາວຊິມາບໍ່? ລອງເບິ່ງ ຖ້າສ່ຳເຮົາເກັບກາເຟນະ ເຂົາຍັງຊິບໍ່ມາ ເພາະມັນໃກ້ເດ້ ບ່ອນເຂົາເຮັດເຮືອນ ບ່ອນອັນນັ້ນເດ້ ບ່ອນໂຄ້ງເທິງ ແຕ່ກີ້ກໍດິນພວກເຂົາບ່ອນນັ້ນ. ດິນພວກສະດີເລີຍ ຢູ່ຫ້ວຍດຳຫັ້ນ. ແຕ່ວ່າດຽວນີ້ເຂົາເຮັດຢູ່ນີ້ ຢູ່ຂ້າງເບື້ອງນັ້ນເດ້. ຊິລອງແຊັດຫາວ່າຊິມາບໍ່? ຢ້ານເພິ່ນຄາວຽກຄືກັນ. ບໍ່ ລາວບໍ່ໄດ້ຄາດອກ ພຸ້ນລະ ຖ້າບໍ່ໄດ້ເກັບຢູ່ນີ້ກໍພຸ້ນ ລາວໄປເກັບຢູ່ອັນນັ້ນ ສວນ ຂ້າງສວນເຂົາຫັ້ນ ລາວເກັບຢູ່ຫັ້ນ. ມື້ນີ້ບໍ່ແມ່ນລາວເກັບກາເຟແມ່ເຂົາບໍ່ ມື້ນີ້ນີ້ ແມ່ລາວ ເຖິງໄປຊ່ອຍແລ້ວກໍໄປເກັບນຳໂລ ຊິຖາມມື້ແລງ ໂລ 3000. ຊິເບິ່ງກາເຟກ່ອນວ່າມັນຍັງຫຼາຍໜ້ອຍສ່ຳໃດ. ກໍຊິໂທຫາຄົນມາເກັບ. ສຽງເບົາໆແນ່ ຂ້ອຍເຈັບ. ຂ້ອຍເຈັບ. ແມ່ນຫຍັງອີກບັດນີ້? ພີ່ນ້ອງເອີຍ ມື້ນີ້ເຂົ້າມາສອງຄົນເພິ່ນ ບັດນີ້ໃຫ້ບ່າວຕູນອັບເດດເລີຍຕູນ ພີ່ນ້ອງເອີຍເນາະ ຕຽມອອກເດີນທາງກັນ. ປາໂທ້ ກຽມອອກເດີນທາງໄປບ້ານບ່າວອານົງເນາະ ພີ່ນ້ອງເນາະ. ມື້ນີ້ກະໄດ້ເຂົ້າມາທາງນີ້ ມາເອົາ ຫຼືວ່າມາຮັບນ້ອງໆເພິ່ນ ພີ່ນ້ອງເອີຍ ມີນ້ອງກະເດີຍແດ່ ແລ້ວກະນ້ອງບອງເພິ່ນ ພີ່ນ້ອງເນາະ. ນ້ອງບອງແມ່ນຂີ່ກັບບ່າວຕູນ ນ້ອງກະເດີຍແມ່ນວ່າຂີ່ກັບບ່າວໂກ ພີ່ນ້ອງເອີຍເນາະ. ປາໂທ້ ພີ້ກາແຟຄັບ ພີ່ນ້ອງເອີຍ ໂທ້ ເຫັນບໍ່ ເຕກາແຟ ເຝົ້າກາແຟ ພໍ່ຄ້າກາແຟແລ້ວບາດນີ້. ຕຽມອອກເດີນທາງ ພີ່ນ້ອງເອີຍ ໄປໆ ເຮີ້ຍ ໃຫ້ນ້ອງບອງຖືກ້ອງອີກບໍ່ບັດນີ້? ໄປ ນ້ອງກະເດີຍ ໂອ້ຍ ດຽວອອກເດີນທາງ ພີ່ນ້ອງເອີຍ. ໂອ້ ສອງຄູ່ເພິ່ນ ພີ່ນ້ອງເອີຍ ຜູ້ບ່າວຜູ້ສາວ ພີ່ນ້ອງເອີຍ ຜູ້ເຖົ້າ. ໂອ້ ຄັກເດີເຮີ້ຍ ໄປກ່ອນເດີເຮີ້ຍເດີ ໄປ ພີ່ນ້ອງເອີຍ. ທາງໜ້າກໍໄດ້ ລົດບ່າວໂກດັງແຕດໆໆໆ ແລ້ວບັດນີ້. ບາດນີ້ພີ່ນ້ອງເອີຍ ຮອດເມືອງທ່າແຕງພີ່ນ້ອງເອີຍເນາະ ຮອດຕົວເມືອງແລ້ວພີ່ນ້ອງເອີຍ. ໂທ້ ບັນຍາກາດສວຍງາມ ໂອ້ ຮອດຕົວເມືອງທ່າແຕງພີ່ນ້ອງເອີຍເນາະ ນີ້ ໂອ້ ໂທ້ ສະອາດສົດໃສດີພີ່ນ້ອງເອີຍເນາະ. ໃນເມືອງທ່າແຕງ ແຂວງເຊກອງພີ່ນ້ອງ ຕົວເມືອງ ເຂົ້າຕົວເມືອງທ່າແຕງ ນີ້ກໍປ້ຳນ້ຳມັນນີ້ແຫຼະ ໂທ້. ພຸ້ນແຫຼະ ບ້ານບ່າວນົງຢູ່ລຸ່ມພຸ້ນ ພີ່ນ້ອງເອີຍເນາະ. ນີ້ແຖວນີ້ເປັນເຂດບ້ານຫ້ວຍຊາຍ ຫ້ວຍຊາຍ ເມືອງທ່າແຕງ ພີ່ນ້ອງເອີຍເນາະ. ເດີນທາງ ພີ່ນ້ອງເອີຍເນາະ ເປີດພາບມາ ປາໂທ້ ພີ້ ມາຢູ່ເບື້ອງນີ້ແລ້ວ ພີ່ນ້ອງເອີຍເນາະ. ທາງບ້ານບ່າວອານົງພຸ້ນ ບ້ານເພິ່ນຢູ່ຫັ້ນ ແຕ່ວ່າມີສຽງເພງ ບ່າວໂກກໍເລີຍມາຖ່າຍຄລິບຢູ່ນີ້ ພີ່ນ້ອງເອີຍເນາະ. ບັນຍາກາດຄັກອີ່ຫຼີ ພີ່ນ້ອງເອີຍເນາະ. ທາງບ້ານບ່າວອານົງ ພີ່ນ້ອງເອີຍ ຖືວ່າທ້ອງຟ້າກໍແຈ່ມໃສແຮງມື້ນີ້ ພີ່ນ້ອງເອີຍເນາະ. ປາດໂທ້ ພີ່ນ້ອງເອີຍເນາະ. ໂອ້ ຈົນບໍ່ເຫັນໜ້າເຫັນຕາຕົວເອງພຸ້ນແຫຼະ ພີ່ນ້ອງເອີຍ. ແສງແດດເຕັມເລີຍ ຈົນບໍ່ເຫັນໜ້າເຫັນຕາຕົນເອງ ພີ່ນ້ອງເອີຍເນາະ. ບັດນີ້ກະບ່າວໂກເອງກະບໍ່ມີຫຍັງມາກມາຍເນາະ ພີ່ນ້ອງເນາະ. ຄລິບນີ້ກະບ່າວໂກຊິໄດ້ຈົບໄປພຽງເທົ່ານີ້ເນາະ ພີ່ນ້ອງເນາະ. ກະຢ່າລືມຝາກເປັນກຳລັງໃຈ ຫຼືວ່າເບິ່ງຄລິບຕໍ່ໆໄປແດ່ເດີ ພໍ່ແມ່ພີ່ນ້ອງເນາະ. ເພາະວ່າກະຊິຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງອີກຄັ້ງໜຶ່ງເນາະ ພີ່ນ້ອງເນາະ ຫຼືວ່າຄັ້ງຕໍ່ໄປ ພີ່ນ້ອງເອີຍ ຫຼືວ່າຊິເປີດຄລິບຢູ່ທີ່ບ້ານບ່າວອານົງອີກຕື່ມ ພີ່ນ້ອງເອີຍເນາະ. ກະຊິຖ່າຍຕອນຜູກແຂນນ້ອງເອວານັ້ນເອງເນາະ ພີ່ນ້ອງເນາະ. ບັດນີ້ກະຂໍອວຍພອນໃຫ້ຜູ້ໃຫຍ່ທຸກທ່ານ ຜູ້ເພິ່ນເບິ່ງຢູ່ນີ້ເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາເນາະ. ນອນຫຼັບກໍໄດ້ເງິນໝື່ນ ຕື່ນຂຶ້ນມາໃຫ້ໄດ້ແກ້ວມະນີໂຄດ ທັງພໍ່ທັງແມ່ເດີ ຜູ້ເພິ່ນເບິ່ງຢູ່ນີ້ ພີ່ນ້ອງເອີຍເນາະ. ດຽວບ່າວໂກກໍຊິຂໍຕົວລາໄປກ່ອນ ພີ່ນ້ອງເອີຍ ຫຼືວ່າຝາກເປັນກຳລັງໃຈໃຫ້ການເຮັດຄລິບຕໍ່ໆໄປເດີ ພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບໜ້າເນາະ ພີ່ນ້ອງເນາະ. ບາຍບາຍ.